ສະບາຍດີ ສະບາຍດີພີ່ນ້ອງ, ມື້ນີ້ຊິມາແຊວິທີຕົ້ມເຂົ້າປຽກ ທີ່ວ່າເອົາເຂົ້າປຽກອອກມາຈາກຊ່ອງແຂງເນາະພີ່ນ້ອງເນາະ. ຖາມວ່າຕົ້ມເລີຍໄດ້ບໍ່? ກໍຕົ້ມໄດ້ຢູ່ພີ່ນ້ອງ, ສຳລັບຕົ້ມເຂົ້າປຽກອອກມາຈາກຊ່ອງແຂງໄດ້ເລີຍ. ຂ້ອຍກໍເຄີຍຕົ້ມຢູ່ ແຕ່ຫາກມັນເທກທາມ ແລ້ວເຮົາກໍຈະຄ່ອຍເອົາໄມ້ຖູເຄ່ຍ ເຄ່ຍໄປນຳເນາະ. ແຕ່ຖ້າເຮົາເຮັດແບບນີ້ ມັນກໍຈະຕົ້ມງ່າຍ ສະດວກສະບາຍ ແລ້ວກໍມັນຈະສຸກສະເໝີຫັ້ນນະພີ່ນ້ອງ, ມັນຈະບໍ່ມີເສັ້ນໃດເລະ ເສັ້ນໃດເປື່ອຍ. ເພາະວ່າຖ້າມັນແຂງ ເຮົາໄປຕົ້ມ ຕົວນອກມັນກໍຈະເປື່ອຍກ່ອນ ເພື່ອຕົວໃນສຸກ ຕົວນອກມັນກໍຊິເລະໂພດຫັ້ນນະພີ່ນ້ອງ. ແຕ່ກໍຍັງໄດ້ຢູ່ ກໍກິນໄດ້ສຳລັບເຮົາເລັ່ງດ່ວນເນາະພີ່ນ້ອງເນາະ. ແຕ່ສຳລັບສູດຕົວນີ້ ຂ້ອຍຈະເອົາມາປະໄວ້ນອກປະມານ 3 ຫາ 4 ຊົ່ວໂມງໃຫ້ມັນລະລາຍ ແລ້ວຂ້ອຍຈຶ່ງຕົ້ມ. ຕົ້ມຕອນນ້ຳຟົດໆເດີພີ່ນ້ອງ, ເອົາລົງເປັນກ້ອນເລີຍພີ່ນ້ອງ, ທີ່ວ່າຢູ່ໃນຖົງມັນມີສາມສີ່ກ້ອນບໍ່, ຕົ້ມເທື່ອລະກ້ອນໄປເລີຍເດີພີ່ນ້ອງເດີ. ຕົ້ມປະມານ 3 ນາທີ ແລ້ວກໍພ້ອມກິນພ້ອມເສີບນີ້ລະ ໄດ້ເລີຍນີ້ພີ່ນ້ອງເດ້. ເສັ້ນມັນກໍຍັງງາມຢູ່ເດ້ພີ່ນ້ອງ ເຫັນບໍ່? ກໍຍັງໂອເຄຢູ່ເນາະ, ກໍບໍ່ເຖິງຂັ້ນແບບວ່າຄັກຄືເຮັດໃໝ່ໆ ແຕ່ມັນກໍຍັງບໍ່ຂາດ.